ກາບສະບາຍດີພໍ່ແມ່ພີ່ນ້ອງ ຝັ່ງລາວ ຝັ່ງໄທ ແລະ ຕ່າງປະເທດ. ມື້ນີ້ສາວຫຼ້າກໍມານາບ່າວຄຳປຸນເພິ່ນເນາະພີ່ນ້ອງ. ນີ້ນະ ເພິ່ນລ້ຽງໝູນຳເດີ້ພີ່ນ້ອງ ເບິ່ງແດ່ ຄັກຂະໜາດພີ່ນ້ອງເອີຍ ແບບວ່າມີໜອງມີຫຍັງຄັກແນ່ເນາະ. ມື້ນີ້ຫາສາວຫຼ້າຊິມາເກັບໝາກໂມພີ່ນ້ອງເອີຍ ໝາກໂມຢູ່ສວນອ້ອຍເນາະ. ອ້າຍເພິ່ນວ່າໄປນະແມ່ ໄປເອົາໝາກໂມຢູ່ສວນອ້ອຍ ຊິເບິດແລ້ວໄດ໋ ເພິ່ນວ່າ ເພາະວ່າເພິ່ນຂາຍຜ່ານສວນເນາະພີ່ນ້ອງ ຊ່ວງໜຶ່ງນະ ຈົນແບບເບິດແລ້ວ ເຫຼືອແຕ່ໝາກປາຍມັນ ເພິ່ນກໍເລີຍໃຫ້ມາເກັບເອົາເນາະພີ່ນ້ອງ. ສາວຫຼ້າກໍເລີຍໄດ້ມາມື້ນີ້ ຄັກໆ ເບິ່ງແດ່ພີ່ນ້ອງ ທຳມະຊາດເນາະ. ອັນນີ້ຄືໜອງປາເພິ່ນພີ່ນ້ອງເອີຍ ເພິ່ນກໍຊິລ້ຽງເປັດລ້ຽງໝູເນາະພີ່ນ້ອງ. ກໍໜໍ່ໄມ້ກໍຫຼາຍໆ ພີ່ນ້ອງເບິ່ງແດ່ ຊ່ວງໜ້າຝົນ ສ່ຳຊິກິນພີ່ນ້ອງເອີຍ ໜໍ່ໄມ້ເບິ່ງແດ່. ຄັນແມ່ນຫົດນ້ຳນີ້ກໍໄດ້ກິນໄດ໋ພີ່ນ້ອງ ຍາມແລ້ງກໍໄດ້. ດຽວສາວຫຼ້າຊິຖ່າຍໃຫ້ເບິ່ງອັນບ່ອນສວນອ້ອຍກັບໝາກໂມເພິ່ນເນາະພີ່ນ້ອງເນາະ. ດຽວໄປເບິ່ງນຳກັນເລີຍພີ່ນ້ອງ. ທາງນັ້ນອ້າຍເພິ່ນກຳລັງຊິເອົາຜຸຍໃສ່ລົດ ແລ້ວກະໃສ່ຜຸຍອ້ອຍເນາະພີ່ນ້ອງ. ອ້າຍເພິ່ນກໍເລີຍວ່າມາເອົາເດີ້ ເພາະວ່າຊິໃສ່ຜຸຍອ້ອຍແລ້ວ ມັນຊິບໍ່ມີໝາກໂມໃຫ້ກິນແລ້ວໃດ໋ ເພິ່ນວ່າ ກໍເລີຍພາກັນມາເນາະພີ່ນ້ອງ. ນີ້ນະ ລົງມາກໍມາເຫັນເພິ່ນກຳລັງເອົາຜຸຍໃສ່ລົດເນາະ ໃສ່ຜຸຍອ້ອຍພີ່ນ້ອງເອີຍ. ເບິ່ງແດ່ ອ້ອຍເພິ່ນກໍງາມໆ ພີ່ນ້ອງ. ໂອ້ ໝາກໂມເພິ່ນກໍຊິຢູ່ໃນເນາະພີ່ນ້ອງເນາະ. ນະ ຄົນເກັບໝາກໂມ ອັນນີ້ຄືມີຕັ້ງແຕ່ຍາດພີ່ນ້ອງເພິ່ນເນາະພີ່ນ້ອງ ເພິ່ນໃຫ້ມາເກັບເອົາເນາະ. ເສຍດາຍ ເພາະວ່າຄັນລົດອັນໃສ່ຜຸຍເຂົ້າໄປກໍຄືວ່າມັນກໍຊິຢຽບຊິຫຍັງເນາະພີ່ນ້ອງ ກໍເລີຍຟ້າວເກັບອອກ. ໄຮ່ອ້ອຍເພິ່ນງາມອີ່ຫຼີພີ່ນ້ອງເອີຍ ອ້ອຍເພິ່ນຕັ້ງງາມຄັກອັນນີ້ນະ. ແຕ່ນີ້ຍັງມີຮອຍຄືຊິແມ່ນງົວຄວາຍເຂົ້າມາໃນສວນເພິ່ນເນາະພີ່ນ້ອງ ກັດໃບອ້ອຍເພິ່ນ ເຫັນແຕ່ເປັນຮອຍ. ງາມຄັກພີ່ນ້ອງເອີຍ. ໂອ້ ອ້າຍປົນເພິ່ນກໍຊິຢູ່ພຸ້ນເນາະ ຢູ່ລົດ ເພິ່ນກຳລັງເອົາປຸຍໃສ່ລົດອ້ອຍຢູ່ພີ່ນ້ອງ ໃສ່ລົດອັນ ເອົາປຸຍໃສ່ລົດ ແລ້ວກໍຊິເອົາມາໃສ່ອ້ອຍເນາະ. ເດ້ພີ່ນ້ອງ ສາວຫຼ້າຍ່າງມາກໍພໍ້ພໍດີເນາະ ໝາກໂມໜ່ວຍນ້ອຍ ແຕ່ກໍແດງຄັກຢູ່ເດ້ພີ່ນ້ອງ ເພາະວ່າສາວຫຼ້າເຫັນໂຕນີ້ ຄືຊິມີແນວເຈາະນີ້ນະ ແດງໆ ພີ່ນ້ອງເອີຍ ນ້ອຍແຕ່ນ້ອຍແກ່ເນາະ. ນີ້ນະ ງາມໆ ສາວຫຼ້າກໍຊິປິ່ນເອົາເນາະ ບໍ່ໄດ້ຖືກະສອບມາ ເອົາລູກນ້ອຍມານຳພີ່ນ້ອງເອີຍ ກໍເລີຍບອກໃຫ້ເພິ່ນເອົາລູກຖ້າຢູ່ເທິງຖຽງເນາະ. ກິນເຂົ້າແລ້ວກໍບາງເທື່ອກໍຊິລົງມາຫາເກັບອີກ ເອື້ອຍເພິ່ນຍັງເຮັດອັນກັບເຂົ້າສູ່ກິນຢູ່ ເຮັດແນວຢູ່ແນວກິນສູ່ກິນເນາະພີ່ນ້ອງ. ຫອບເອົາເດ້ພີ່ນ້ອງ ນ້ອຍໆ ເອົາ ແຕ່ວ່າມັນແດງງາມເນາະ ຫຼາຍອີ່ຫຼີ. ຢູ່ບ່ອນນີ້ກໍມີນີ້ນະ ອັນນີ້ກໍແມ່ນເດ້ພີ່ນ້ອງ ນ້ອຍໆ ແຕ່ກໍແດງຄັກໆ ຊົງເປັນຕາຫວານແຮງເນາະ. ອັນນັ້ນກໍຜູ້ ພີ່ນ້ອງທາງນັ້ນເພິ່ນກໍຊິເກັບເອົາໃສ່ກະສອບເນາະພີ່ນ້ອງ. ເພິ່ນປູກຫຼາຍອີ່ຫຼີພີ່ນ້ອງເອີຍ ເພິ່ນໄດ້ເງິນຄ່າ ເພິ່ນຂາຍໝາກໂມນີ້ກໍຊິຫຼາຍເຕີບຢູ່ພີ່ນ້ອງເອີຍ. ໂອ້ ລົດໄຖເພິ່ນກໍຊິອອກທາງນັ້ນເນາະ ມັນຫຼາຍຫຼາຍ ເພິ່ນວ່າເມື່ອຍແລ້ວ ເພິ່ນວ່າ ເພິ່ນກຳລັງຊິຂຶ້ນເມືອເນາະພີ່ນ້ອງ. ເພິ່ນປູກຫຼາຍອີ່ຫຼີພີ່ນ້ອງເອີຍ ທາງພຸ້ນນຳເນາະ ໄຮ່ອ້ອຍງາມ ທຳມະຊາດຄັກອີ່ຫຼີພີ່ນ້ອງເອີຍ. ມາທາງນີ້ກໍຊິມີລົມເນາະ ຄັນຢູ່ບ້ານເຮົາຢາກຮ້ອນແດ່ໄດ໋ພີ່ນ້ອງເອີຍ ຄັນເມືອເຮືອນນະ ແຕ່ລົງມາແຖວນີ້ ມາແຖວໄຮ່ອ້ອຍນີ້ ມັນກໍຄ້າຍໆກັບເຮົາໄປທົ່ງນາແຫຼະເນາະພີ່ນ້ອງ ລົມມັນຊິໂຊຍ ມັນບໍ່ມີຕົ້ນໄມ້ຫຼາຍ ຕົ້ນໄມ້ຊິມີແຕ່ແຖວລອບໆຂ້າງເດ້ ເຢັນຄັກ. ໂອ້ ທາງນັ້ນເພິ່ນກໍແບກກະສອບໝາກໂມໄດ້ນະພີ່ນ້ອງ. ຫຼັງຈາກທີ່ສາວຫຼ້າກິນເຂົ້າແລ້ວ ແລ້ວກໍລົງມາຕໍ່ເນາະພີ່ນ້ອງ ລົງມາອີກລອບສອງ ຊິມາຫາເກັບໃສ່ກະສອບ ເກັບໃສ່ກະສອບແລ້ວຈັ່ງຊິໃຫ້ອັນບ່າວແອເພິ່ນມາແບກເອົາເນາະພີ່ນ້ອງ ເພາະວ່າຖືບໍ່ໄດ້ເນາະ. ຢ້ານມັນໜັກພີ່ນ້ອງເອີຍ. ໝາກໂມມີແຕ່ໜ່ວຍງາມໆ ໜ່ວຍນ້ອຍແຕ່ກະແດງແຊບໆ. ສາວຫຼ້າເອົາຂຶ້ນໄປຜ່າກິນມື້ກີ້ນີ້ເນາະພີ່ນ້ອງ ແດງຄັກຂະໜາດ. ຍ່າງລົງມາກະ ດຽວສາວຫຼ້າຊິຖ່າຍໃຫ້ເບິ່ງເນາະ. ໝາກໂມໜ່ວຍນ້ອຍໆ ແຕ່ກະເປັນຕາແພງດີພີ່ນ້ອງເອີຍ ແດງຄັກແຊບ ຫວານໆ. ນີ້ ນີ້ກະແມ່ນເນາະພີ່ນ້ອງ ແດງຄັກແທ້ໆເດີພີ່ນ້ອງເອີຍ. ຫຼັງຈາກທີ່ປິດເອົາເບິດແລ້ວ ອ້າຍເພິ່ນກະ ລາວຄືຊິເລີກແບບອັນ ເລີກເຄືອມັນອອກເນາະພີ່ນ້ອງ ເພາະວ່າລາວໃສ່ປຸຍອ້ອຍ ຈັກໜ່ອຍອ້ອຍຊິບໍ່ງາມເນາະ ລາວກະຊິເລີກອັນຖິ້ມເຄືອໝາກໂມນະພີ່ນ້ອງ. ອັນນີ້ນຳ ເຫຼືອໜ່ວຍປາຍມັນພີ່ນ້ອງ. ແດງຄັກແທ້ໆເດ້ນີ້ພີ່ນ້ອງ ເຫັນວ່າເປັນແນວນີ້ນະ ໜ່ວຍນ້ອຍໆ ນ້ອຍໆ ເປັນ ໂອ້ ຄົນເກັບຢູ່ພຸ້ນ ເພິ່ນກະຍັງເກັບຢູ່ເນາະພີ່ນ້ອງ. ຜູ້ເມືອກະເມືອແລ້ວ ແລ້ວກະຜູ້ເກັບກະຍັງເກັບຢູ່ເນາະ. ດຽວສາວຫຼ້າເອົາໃສ່ກະສອບກ່ອນ. ລົມແຮງພີ່ນ້ອງເອີຍ ຢູ່ສວນ. ດຽວສາວຫຼ້າຍ່າງຫາ ຈັກຢູ່ທາງໃດແດ່. ຮະ? ເອົາໄປເຫ່ຍຢູ່ໃສບັດນີ້? ຕາຍໂລດບັດນີ້ ສວນອ້ອຍບັກກວ້າງໆໜຶ່ງເຮັດເຫ່ຍບັດນີ້. ເອີ ຂ້ອຍກະວ່າຢູ່ ຄືວ່າເຈົ້າເກັບແລ້ວແລ້ວຫວາ ຄືວ່າເມືອແລ້ວ. ນະ ອ້ອຍຍັງບໍ່ທັນເປື່ອຍຊ້ຳພີ່ນ້ອງ. ນະ ຍັງເຫັນເມັດອ້ອຍຢູ່ເລີຍໃນພື້ນນີ້. ອັນນີ້ເພິ່ນໃສ່ແດ່ແລ້ວເນາະ. ເອີ ໄປເຫ່ຍຢູ່ໃສເດ້ບາດນີ້? ເນົ່າຖິ້ມກະຫຼາຍພີ່ນ້ອງເອີຍ ໝາກໂມກະ. ເດ້ ຕອນແລງເພິ່ນໄປເຮັດງານບໍ? ລາວເຮັດງານຢູ່ອັນໂຮງງານນ້ຳຕານພີ່ນ້ອງເອີຍ. ດຽວສາວຫຼ້າເກັບໝາກໂມກ່ອນເດີພີ່ນ້ອງເດີ ແລ້ວຈັ່ງຊິຖ່າຍໃຫ້ເບິ່ງອີກເນາະພີ່ນ້ອງ. ຂຶ້ນໄປເທິງຖຽງ ອ້າຍເພິ່ນກະຊື້ອີ່ຫຍັງມາຕ້ອນຮັບ ກິນຈົນອີ່ມພີ່ນ້ອງເອີຍ ມານາເພິ່ນນະ ຈັ່ງແມ່ນເພິ່ນໃຈດີຄັກ. ຫຼັງຈາກທີ່ມາຮອດເຮືອນແລ້ວ ສາວຫຼ້າກະຊິເກັບໝາກໂມລົງເນາະພີ່ນ້ອງ. ອ້າຍເພິ່ນເກັບໃຫ້ຫຼາຍເຕີບພີ່ນ້ອງ ນີ້ເນາະ ທີ່ເພິ່ນເກັບໃຫ້. ສ່ວນຂອງສາວຫຼ້າເກັບຢູ່ໃນກະສອບຢູ່ພີ່ນ້ອງ ຢູ່ນີ້ເນາະ. ໄດ້ຢູ່ເຄິ່ງກະສອບພີ່ນ້ອງເອີຍ. ຮ້ອນອ້າວອີ່ຫຼີພີ່ນ້ອງ ມື້ນີ້ນະ ເບິ່ງຢູ່ຊື່ໆກະຍັງເຫື່ອເຕັມໜ້າເຕັມຕາເລີຍ. ໝາກໂມຍາວໆແບບນີ້ນະ ຫວານໆເດ້ພີ່ນ້ອງ ພາກິນ. ຮ້ອນອ້າວແຮງພີ່ນ້ອງເອີຍ. ໄປຖຽງອ້າຍເພິ່ນ ເພິ່ນກະຕ້ອນຮັບຢ່າງດີພີ່ນ້ອງເອີຍ. ມື້ນີ້ເພິ່ນກະເຮັດອັນດາດຊີ້ນສູ່ກິນເນາະ ແຊບໆ ຈ້ຳກັບແຈ່ວພຽກພີ່ນ້ອງເອີຍ. ຈົນບ່າຍເດ້ຈັ່ງໄດ້ມາ ອ້າຍເພິ່ນບໍ່ໃຫ້ມາເນາະ ເພິ່ນໃຫ້ຢູ່ກິນເຂົ້າກິນນ້ຳສາກ່ອນເພິ່ນວ່າ. ໄປຫາເພິ່ນກໍມີແຕ່ແນວໃຫ້ ອ້າຍເພິ່ນເອົາໃຫ້ເນາະ ຫຼາຍເຕີບພີ່ນ້ອງ. ສຳລັບມື້ນີ້ສາວຫຼ້າກໍຊິຈົບຄລິບໄວ້ພຽງສ່ຳນີ້ເນາະພີ່ນ້ອງເນາະ. ຝາກກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ບໍ່ໄດ້ສູດຖ່າຍລົງກໍກົດຕິດຕາມໃຫ້ແດ່ເດີພີ່ນ້ອງ ຢ່າລືມກັນເດີ. ຝາກກົດໄລກົດແຊໃຫ້ແດ່ເນາະ. ບາຍບາຍ.